ສະບາຍດີ, ຂ້າພະເຈົ້າ ພັດສະມາລີ ວັນຍາເນາະ ຫຼືວ່າຊື່ຫຼິ້ນຊື່ເບ. ໂດຍຂ້າພະເຈົ້ານີ້ເປັນແມ່ຄົວທີ່ວ່າເຮັດຂະໜົມເນາະ ຂອງຮ້ານໂຕນອນຕັກກິນ. ໂດຍສຳລັບມື້ນີ້ແມ່ນພວກເຮົາມາເຮັດຫຍັງ? ພວກເຮົາມາເຮັດມັບຟິນບລູເບີຣີເນາະ. ສຳລັບມັບຟິນບລູເບີຣີນີ້ເນາະ ແມ່ນບໍ່ທັນມີຂາຍຢູ່ທາງຮ້ານເຮົາເນາະ, ແຕ່ວ່າຈະເປັນ ເວົ້າງ່າຍໆວ່າ ຮ້ານເຮົານີ້ສາມາດຮັບສັ່ງອໍເດີຂະໜົມໄດ້ແບບທຸກແນວ. ໂດຍ ແຕ່ວ່ານອກຈາກຊິມີຢູ່ໃນຮ້ານແດ່ແລ້ວ ລະຍັງສາມາດອໍເດີຂະໜົມທີ່ວ່າບໍ່ມີໃນຮ້ານໄດ້ອີກ. ເຊິ່ງຕົວຢ່າງງ່າຍໆ ມື້ນີ້ກໍຄືມັບຟິນບລູເບີຣີເນາະ ທີ່ວ່າພວກເຮົາຈະໄດ້ມາເລີ່ມລົງມືເຮັດນຳກັນເນາະ. ໂດຍສຳລັບກ່ອນອື່ນໝົດ ເບຂໍເວົ້າກ່ຽວກັບເລື່ອງອຸປະກອນ ແລະກະກ່ຽວກັບເລື່ອງວັດຖຸດິບທີ່ວ່າເຮົາຊິໃຊ້ໃນການເຮັດບລູເບີຣີມັບຟິນເນາະ. ໂດຍອັນດັບທຳອິດກໍຄື ນີ້ເລີຍ, ອັນນີ້ນີ້ຈະເປັນນາງເອກຫຼັກຂອງເຮົາເລີຍ. ນາງເອກຫຼັກກໍຄືບລູເບີຣີມັບຟິນເນາະ, ຂາດບໍ່ໄດ້ແນ່ນອນ ບລູເບີຣີ. ໂຕນີ້ຈະເປັນບລູເບີຣີແຊ່ແຂງເນາະ ທີ່ວ່າເຮົາໄດ້ຊື້ເຂົ້າມາ ເພາະວ່າຢູ່ບ້ານເຮົານີ້ມັນບໍ່ມີປູກເນາະ. ໂດຍ ສ່ວນອັນດັບທີສອງເນາະ ນ້ຳຕານ. ໂດຍສຳລັບນ້ຳຕານນີ້ຈະເປັນນ້ຳຕານເມັດລະອຽດ ໂດຍທີ່ສຳລັບເຮັດຂະໜົມໂດຍສະເພາະເນາະ. ໂດຍ ຖັດມາເລີຍ ວານິລາ. ໂດຍຫຼາຍໆຄົນຈະໄດ້ຍິນມານຳກັນເລີຍວ່າວານິລາແມ່ນແນວໃດ. ທີ່ຈິງວານິລາເນາະ ຈະເປັນສ່ວນທີ່ວ່າແຕ່ງກິ່ນໃຫ້ຂະໜົມຈະມີຄວາມຫອມ ແລະກະເປັນຕາກິນຫຼາຍຂຶ້ນ. ໂດຍ ຖັດມາ ແນ່ ເກືອ ເກືອບ້ານເຮົານີ້ແຫຼະເນາະ, ແຕ່ໂຕນີ້ຈະເປັນເກືອເມັດລະອຽດທີ່ສຳລັບໄວ້ໃຊ້ເຮັດຂະໜົມເນາະ, ເພາະວ່າຖ້າວ່າມີເກືອຈະເຮັດໃຫ້ຂະໜົມເຮົາຈະມີລົດຊາດທີ່ວ່າເຂັ້ມຂຸ້ນຂຶ້ນເນາະ, ຈະແບບວ່າບໍ່ແມ່ນຫວານແຫຼມ. ໂດຍ ນີ້ ສຳລັບໂຕນີ້ ຜົງຟູ. ໂດຍສຳລັບຜົງຟູນີ້ເດີ, ຜົງຟູນີ້ຈະຊ່ວຍເຮັດໃຫ້ຂະໜົມນີ້ຟູຂຶ້ນໄດ້ງາມດີ ແລະກະຈະມີຄວາມເບົາຂອງເນື້ອຂະໜົມ. ນີ້ ແລະຂາດບໍ່ໄດ້ອີກອັນໜຶ່ງກໍຄືແປ້ງ, ແປ້ງສາລີອະເນກປະສົງເນາະ ໂຕນີ້ເນາະ ຫຼືວ່າຈະເປັນແປ້ງເຄັກກໍໄດ້, ແຕ່ມື້ນີ້ເຮົາເຮັດມັບຟິນເອົາແບບທຳມະດາ ທຳມະດາ ເປັນແປ້ງສາລີທີ່ຫາໄດ້ທົ່ວໄປກໍໄດ້. ໂດຍ ແລະນີ້ໄຂ່ໄກ່ເນາະ, ອັນນີ້ໄຂ່ໄກ່ ເອົາທັງໄຂ່ແດງທັງໄຂ່ຂາວເລີຍ. ສ່ວນໂຕນີ້ແມ່ນນ້ຳມັນພືດເນາະ ຫຼືວ່ານ້ຳມັນຄາໂນລາເນາະ, ໂຕທີ່ວ່າຊິເຮັດໃຫ້ມີຄວາມຫອມກ່ອນນ້ຳມັນປົກກະຕິ. ໂດຍ ສ່ວນໂຕນີ້ກໍຄືນົມສົດທີ່ວ່າຫາໄດ້ທົ່ວໄປຕາມທ້ອງຕະຫຼາດເນາະ, ເປັນນົມສົດທີ່ວ່າພວກເຮົາກິນທຸກມື້ຫັ້ນນະ, ແມ່ນໂຕນີ້ໄດ້ເລີຍ. ກັບໂຕນີ້ນົມຂຸ້ນຈືດ, ໂດຍຈະເຮັດໃຫ້ມັນມີຄວາມມັນຫຼາຍຂຶ້ນ. ເຈົ້າ ອັນນີ້ແມ່ນເປັນພິມຂະໜົມຂອງເຮົາເນາະ. ໂດຍ ຊັ້ນມາ ໃນເມື່ອເຮົາແນະນຳສ່ວນປະກອບເບິດແລ້ວເນາະ, ເພາະຊັ້ນກໍເລີຍຈະມາເລີ່ມກ່ຽວກັບເລື່ອງເຮັດຂະໜົມເລີຍ. ເຮົາຈະແບ່ງອອກເປັນສອງພາກສ່ວນເນາະ, ຈະເປັນສ່ວນຂອງຂອງແຫ້ງ ແລ້ວກໍຈະເປັນສ່ວນຂອງຂອງແຫຼວ. ໂດຍສຳລັບໂຕນີ້ເຮົາຈະມາເຮັດສ່ວນຂອງຂອງແຫ້ງກ່ອນ. ໜຶ່ງກໍຄືແປ້ງເລີຍ ທີ່ວ່າເປັນຂອງແຫ້ງເນາະ, ເທລົງໄປ ເທລົງໄປ ນີ້ ເທລົງໄປເບິດແລ້ວເນາະ. ອໍ ຢ່າລືມ ເກືອບລືມເລີຍ ຜົງຟູ. ຜົງຟູແລ້ວ ແລ້ວກໍຮ່ອນ ຮ່ອນ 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 ຮ່ອນເນາະ. ສຳລັບການຮ່ອນອັນຜົງຟູກັບແປ້ງເນາະ ແມ່ນມີແຕ່ໃຫ້ເຂົ້າກັນຊື່ໆ. ສຳລັບມັບຟິນຈະບໍ່ເຖິງຂະໜາດເນື້ອເຄັກ ທີ່ຈະຕ້ອງວ່າຕ້ອງໄດ້ຮ່ອນເຖິງສອງຫຼືສາມເທື່ອ. ທີ່ຈິງໂຕນີ້ຮ່ອນພຽງແຕ່ຄັ້ງໜຶ່ງກໍໂອເຄແລ້ວ. ແປ້ງປິວໄປກັບສາຍລົມເລີຍ ໂດຍຕອນນີ້ເນາະ. ຖ້າເມື່ອເຮົາເຫັນແປ້ງກັບຜົງຟູຢູ່ນີ້ແລ້ວເນາະ, ແຕ່ວ່າຢ່າລືມ ນີ້ ເບລືມບອກເລີຍວ່າ ຕັກອອກໄປກ່ອນຢູ່ຈັກປະມານສອງບ່ວງ, ສອງບ່ວງກໍໂອເຄ, ບ່ວງໜຶ່ງ ສອງບ່ວງເນາະ. ໂຕນີ້ເຮົາເອົາໄວ້ເຮັດຫຍັງ? ໂຕນີ້ເຮົາເອົາໄວ້ ນີ້ ໃສ່ກັບບລູເບີຣີ ແຕ່ຢ່າຟ້າວເນາະ, ດຽວເຮົາເຮັດສ່ວນປະສົມຂອງແຫ້ງກ່ອນ. ກໍຄືນີ້ຈະມີນ້ຳຕານເນາະ, ເທລົງໄປເລີຍ, ເທລົງໄປ ເທລົງໄປໃຫ້ມັນເບິດເນາະ. ໂດຍ ແລ້ວກໍນີ້ ອັນນີ້ແມ່ນເກືອ. ໂດຍ ນີ້ ໃສ່ເບິດແລ້ວເນາະ. ສຳລັບເກືອກັບອັນນີ້ ເຮົາພັກໄວ້ກ່ອນ. ໂດຍສຳລັບໂຕນີ້ແມ່ນພັກໄວ້ກ່ອນ ແລ້ວເຮົາຈະມາເຮັດນີ້ ທີ່ວ່າແປ້ງທີ່ວ່າເຮົາເອົາໄວ້ ອອກໄວ້ຫວ່າງກີ້ນີ້. ໂດຍ ເປັນຫຍັງເຮົາຄືເອົາອັນບລູເບີຣີໃສ່ກັບແປ້ງ? ເພາະວ່າເວລາເອົາບລູເບີຣີໃສ່ກັບແປ້ງເນາະ ມັນຈະເຮັດໃຫ້ ຕອນທີ່ເຮົາເອົາບລູເບີຣີໃສ່ລົງໄປໃນສ່ວນປະກອບຂອງຂະໜົມຫັ້ນນະ ມັນຈະບໍ່ເຮັດໃຫ້ບລູເບີຣີນີ້ລົງໄປຢູ່ກົ້ນຂະໜົມຈົນເບິດ. ມັນຈະເຮັດໃຫ້ນີ້ ມັນຈະມີຄວາມຍືດຫຍຸ່ນຂອງບລູເບີຣີ ນີ້ ສາມາດສັງເກດເຫັນໄດ້ເນາະ. ເລີ່ມຢາກແລ້ວ ດຽວນີ້ເລີ່ມຢາກແລ້ວ. ນີ້ ສ່ຳນີ້ເນາະ ພັກໄວ້ກ່ອນ ໂດຍ ແບບນີ້ ແລ້ວເຮົາກໍພັກໄວ້ ນີ້ ໂດຍ ສຳລັບໂຕນີ້ເນາະ ດຽວ ຂໍເອົານີ້ໄປໄວ້ແປັບໜຶ່ງເດີ. ນີ້ ກັບຄືນມາເນາະ ເຮົາຈະມາເຮັດສ່ວນປະສົມຂອງຂອງປຽກເນາະ. ໂດຍ ຂອງປຽກຈະມີຫຍັງແດ່? ໄຂ່ໄກ່ກ່ອນເລີຍ ໄຂ່ໄກ່ເທລົງໄປເນາະ ເທລົງໄປ ເທລົງໄປ ນ້ຳມັນ ນົມສົດເນາະ ນີ້ ນົມຂຸ້ນຈືດ. ຢ່າຟ້າວໃສ່ວານີລາເນາະ ໂຕນີ້ເຮົາຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນກ່ອນ. ນີ້ ວິທີການຄົນເນາະ ຈະເປັນປະມານນີ້ ຄົນໄປຟາກດຽວ ເຮັດໃຫ້ມັນຄົນມັນແຕກ ບໍ່ຈຳເປັນຕ້ອງຂຶ້ນຟອງເນາະ ເພາະວ່າສຳລັບຂອງມັຟຟິນ ເຮົາແຄ່ເຮັດໃຫ້ສ່ວນປະສົມທຸກຢ່າງເຂົ້າກັນກໍພໍແລ້ວ. ນີ້ ອັນນີ້ກໍຄືວານີລາ ເຮົາໃສ່ລົງໄປເລີຍບາດນີ້. ເມື່ອສ່ວນປະສົມເຂົ້າກັນດີແລ້ວເນາະ ອັນນີ້ຂອງແຫ້ງ ນີ້ຂອງປຽກ ເທລົງໄປເລີຍເນາະ. ຕອນນີ້ເທຂອງປຽກລົງໄປເລີຍ ເວລາຄົນຂອງສ່ວນປະສົມຂອງປຽກກັບຂອງແຫ້ງເຂົ້າກັນເນາະ ຄົນໄປຟາກດຽວກັນຄືເກົ່າ ແຕ່ວ່າເຮັດແບບຄືອັນຕະລ່ອມຕະລ່ອມໜ້ອຍໜຶ່ງ ເຂົາເຈົ້າເອີ້ນແບບນີ້ຄ້າຍໆຄືວ່າການໂຟນເນາະ. ໂດຍ ນີ້ ແຕ່ວ່າບໍ່ຕ້ອງແປກໃຈເນາະວ່າມັນຈະຂຸ້ນມາກ ເພາະວ່າສຳລັບມັຟຟິນແລ້ວ ເນື້ອມັນຈະຕ່າງກັບອັນເນື້ອເຄັກ ກໍຄືເນື້ອເຄັກຈະເນັ້ນເບົາເນາະ ແຕ່ວ່າເນື້ອມັຟຟິນນີ້ຈະຢາກອອກໜັກກວ່າເລີຍ. ແຕ່ວ່າເຮົາຈະເນັ້ນກ່ຽວກັບເລື່ອງໝາກໄມ້ ຫຼືວ່າຊັອກໂກແລັດຕ່າງໆ ກໍສາມາດໃສ່ປ່ຽນແທນກັນໄດ້. ແລ້ວບາງຄົນນີ້ ເທົ່າທີ່ສັງເກດເນາະ ຈະເຫັນໄປໃສ່ນ້ຳມັນແມ່ນບໍ່? ແຕ່ວ່າປົກກະຕິແລ້ວໃສ່ເນີຍລະລາຍກໍໄດ້. ແຕ່ວ່າຖ້າເນີຍລະລາຍນີ້ ເຮົາປະໄວ້ຈັກມື້ໜຶ່ງນີ້ ແລ້ວມັນຈະເລີ່ມແຂງ ຈະເລີ່ມແຂງຂຶ້ນມາໜ້ອຍໜຶ່ງ. ເພາະຈັ່ງຊັ້ນນີ້ ເວລາໃສ່ນ້ຳມັນເນາະ ຫາໄດ້ງ່າຍ ແລ້ວກະລາຄາບໍ່ແພງພິລຶກເນາະ ເຮັດໄດ້ທົ່ວໄປ ແລ້ວມັນຈະເຮັດໃຫ້ເນື້ອຂະໜົມນີ້ຈະນຸ້ມກວ່າ. ນີ້ ເວລາເຮົາຄົນເນາະ ຄົນໃຫ້ເຂົ້າກັນຈົນເປັນເນື້ອປະມານນີ້ເດີ. ນີ້ເນາະ ຈະບໍ່ເຫັນເມັດແປ້ງແລ້ວເດີ. ຫຼັງຈາກນັ້ນນະ ໃສ່ນາງເອກຂອງເຮົາເນາະ ນາງເອກຂອງເຮົາ ນີ້ ເທລົງໄປເລີຍ. ນີ້ ໃສ່ນາງເອກຂອງເຮົາ ຂຽວໄປເລີຍ. ນີ້ ບັດນີ້ຄົນໃຫ້ເຂົ້າກັນອີກຮອບໜຶ່ງເດີ. ນີ້ ໂອ້ ສີສັນສຸດຍອດຫຼາຍເລີຍ ເຂົາບອກວ່າງາມ. ຖ້າວ່າເປັນບລູເບີຣີສົດ ຖ້າເປັນບລູເບີຣີສົດເນາະ ສີມັນຈະບໍ່ເຖິງຂະໜາດນີ້ ເພາະວ່າຈະບໍ່ມີນ້ຳອອກມາຫຼາຍຫັ້ນນະ. ແລ້ວຖ້າວ່າໃຜທີ່ຊື້ອັນບລູເບີຣີສົດເຂົ້າມາເນາະ ຈະຕ້ອງແມ່ນ ຫຼັງຈາກທີ່ວ່າເອົາມາໃຊ້ແລ້ວ ຕ້ອງ ກ່ອນຊິເອົາມາໃຊ້ເນາະ ຫຼັງຈາກລ້າງແລ້ວແມ່ນໃຫ້ເອົາໄປແຊ່ແຂງກ່ອນ ແລ້ວຈຶ່ງເອົາມາຄຸກກັບແປ້ງເນາະ. ເພາະຈັ່ງຊັ້ນບລູເບີຣີແຊ່ແຂງຈະໃຊ້ງ່າຍກວ່າ. ນີ້ ນີ້ ເຮົາກໍໃຊ້ພາຍຢາງປາດໃຫ້ມັນເຂົ້າກັນອີກຮອບໜຶ່ງເນາະ. ນີ້ ຈະໃຫ້ກ້ອງເຫັນໄດ້ຊັດໆເລີຍບາດນີ້ ປະມານນີ້. ນີ້ ຫຼັງຈາກເປັນທີ່ຮຽບຮ້ອຍແລ້ວ ຢ່າລືມເລີຍ ຢ່າລືມ ຢ່າລືມຢາຍພິມເນາະ. ໂຕນີ້ນີ້ແມ່ນເຮົາຈະໃຊ້ອັນເປັນພິມແບບໂລຫະ ໂຕຮູບວົງມົນທຳມະດາເລີຍ ກັບໂຕນີ້ນີ້ຈະເປັນຂອງອັນເຈ້ຍຮອງພິມເນາະ ຈະເຮັດໃຫ້ຂະໜົມມີສີສັນທີ່ວ່າເປັນຕາແຊບຫຼາຍຂຶ້ນເລີຍ. ຫຼາຍໆຄົນອາດຈະມັກແບບເປັນສີສັນແບບລາຍດອກໝອກດອກໄມ້ນີ້ກໍຕາມໃຈເນາະ ແຕ່ວ່າມື້ນີ້ເຮົາເປັນລາຍທຳມະດາສີເຫຼືອງເລີຍ. ຂໍຍ້າຍມາກ່ອນເລີຍ. ອັນນີ້ເປັນອັນຕັກສະກູບໄອສະຄຣີມເນາະ ໂດຍ ອັນຕັກສະກູບກັນແລ້ວ ໂດຍ ນີ້ເນາະ ແຕ່ລະອັນນີ້ສາມາດຕັກເຂົ້າມາໄດ້ເລີຍ ພໍດີເລີຍອັນດຽວ. ນີ້ ນີ້ ເຫັນບໍ່ ຕັກລົງໄປໂລດ ມັກຫຼາຍໆ ມັກນ້ອຍໆ ໃສ່ລົງໄປເລີຍ. ແຕ່ຫຼັກໆກໍຄືວ່າ ຖ້າວ່າສົມມຸດເຮົາຕັກໄດ້ພໍດີເລີຍເນາະ ເວລາອົບອອກມານີ້ມັນຈະຟູງາມ ແລ້ວກໍແຕກງາມດີເລີຍ. ດຽວແປັບໜຶ່ງເນາະ ດຽວຈັກໜ່ອຍເບຂໍເວລາໄປຕັກສະກູບໂຕນີ້ກ່ອນ. ຫຼັງຈາກນັ້ນແລ້ວເຮົາຈະມາເບິ່ງກັນ ເວລາຕັກແລ້ວແລ້ວມັນຈະເປັນຈັ່ງໃດ ກ່ອນເຮົາຊິເອົາເຂົ້າໄປອົບເນາະ. ນີ້ ແລ້ວກໍຈະໜ້າຕາເປັນຈັ່ງຊີ້ເນາະ ສຳລັບທີ່ວ່າຫຼັງຈາກທີ່ວ່າເຮົາຕັກອັນຈາກສະກູບໄອສະຄຣີມເນາະ ທີ່ວ່າຕັກໃສ່ໃນພິມເຂົ້າໄປແລ້ວ ແລ້ວຈະສັງເກດເຫັນວ່າພວກເຮົາຈະຕັກໃຫ້ມັນເຕັມພໍດີ ເພາະວ່າໂຕນີ້ອັນມື້ນີ້ເບໃຊ້ອັນມັນຈະເປັນພິມ ພິມຢາກອາວໜ້ອຍເນາະ ເພາະຈັ່ງຊັ້ນຫັ້ນ ເວລາໃສ່ແລ້ວຢາກໃຫ້ມັນໂນນຂຶ້ນຫຼາຍໆ ກໍເລີຍໃສ່ໂຕນີ້. ແຕ່ວ່າໃນກໍລະນີທີ່ວ່າຫຼາຍໆຄົນອາດຈະແບບອົບເປັນຖາດໃຫຍ່ບໍ ເປັນຫຍັງນີ້ນະ ຖ້າອົບເປັນຖາດໃຫຍ່ເນາະ ກໍແນະນຳໃຫ້ປູກະດາດໄຂ ແລ້ວກໍທາດ້ວຍໄຂມັນຂາວນະ ໂດຍເນີຍຂາວມັນໜ້ອຍໜຶ່ງ. ຫຼັງຈາກນັ້ນຈະໃສ່ໂຕນີ້ເຂົ້າໄປ ແຕ່ບໍ່ໃຫ້ມັນເຕັມພິມເນາະ ປະໄວ້ຈັກປະມານ 3 ສ່ວນ 4 ໃສ່ປະມານ 3 ສ່ວນ 4 ຂອງພິມ. ຫຼັງຈາກນັ້ນເອົາໄປອົບ. ລືມບອກເນາະ ອີກຢ່າງໜຶ່ງ ກ່ອນທີ່ວ່າເຮົາຊິເຮັດນີ້ ແມ່ນໃຫ້ເປີດອຸນຫະພູມໄວ້ທີ່ 200 ອົງສາເຊລຊຽສກ່ອນເນາະ ຈະເຮັດໃຫ້ຂະໜົມສຸກແລ້ວກໍງາມດີ. ຫຼັງຈາກອົບໄປໄດ້ປະມານ 10 ນາທີ ແມ່ນໃຫ້ຫຼຸດອົງສາລົງເຫຼືອ 180 ແລ້ວລົບຕໍ່ ຂໍໂທດເນາະ ໂດຍກໍຄືວ່າແມ່ນອົບຕໍ່ອີກ 10 ນາທີ ຈົນກວ່າຂະໜົມຊິສຸກເນາະ. ແລ້ວແຕ່ຂະໜາດພິມພ້ອມເດີ. ດຽວເອົາໄປອົບກ່ອນ ແລ້ວໜ້າຕາເປັນຈັ່ງໃດ ດຽວກັບມາຄືນອີກບາດໜຶ່ງ. ເຈ້ເນາະ ຕອນນີ້ຂະໜົມຂອງເຮົາກໍເປັນອັນສິ້ນສຸດຮຽບຮ້ອຍແລ້ວເນາະ. ລົດຊາດອອກມາຂໍບອກວ່າສຸດຍອດເລີຍ. ໂຕນີ້ມັຟຟິນບລູເບີຣີເນາະ ທີ່ວ່າມີນາງເອກຂອງເຮົາເປັນບລູເບີຣີນັ້ນເອງ. ໂດຍ ແລະມື້ນີ້ເຮົາມີຄົນມາຊິມເພື່ອພິສູດແນ່. ເຊີນເລີຍຕາກ້ອງ ຕາກ້ອງ ມາ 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 ຕາກ້ອງ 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 ແນ່ໆ ມື້ນີ້ເນາະ ຜູ້ຊິມກິດຕິມະສັກຂອງເຮົາ ນູນິຂອງເຮົາເນາະ. ເອົາ ຊິມເຂົ້າໄປເລີຍລູກ. ຈິມ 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 ໃຊ້ມືແລ້ວເນາະລູກເນາະ. ຄູ່ກັບຊາຮ້ອນ ອັນນີ້ແມ່ນຊາຂີງຮ້ອນໆເນາະ ທີ່ວ່າເວລາກິນນຳກັນເຂົ້າໄປແລ້ວມັນຈະໄດ້ຟີລລິ້ງທີ່ແຊບຊ້ອຍ. ແຊບຊ້ອຍບໍ່? ແຊບ ແຊບ ເນາະ ເພາະຊັ້ນຮັບປະກັນເລີຍເນາະ ວ່າມື້ນີ້ແຊບແນ່ນອນເນາະ ກັບບລູເບີຣີມັຟຟິນຂອງພວກເຮົາ. ໂດຍ ແລະຢ່າລືມເນາະ ຢ່າລືມຕິດຕາມເພຈ ແລະກັບຜົນງານຂອງພວກເຮົາໄດ້ທີ່ເຟສບຸກຂອງໂຕນອນຕາກິນ ເຄ້ກແອນໄອສຄຣີມເນາະ. ໂດຍ ໂອກາດໜ້າເຈີກັນ ບາຍບາຍ.